ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ, ພະນັກງານອາວຸໂສບຳນານ ຄະນະກວດກາພັກແຂວງ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 31 ກໍລະກົດ 2026 ທີ່ຫ້ອງປະຊຸມຂອງແຂວງ ພາຍໃຕ້ການເປັນປະທານຂອງທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ມີສະຫາຍເລຂາຄະນະພັກຮາກຖານ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານຫຼັກແຫຼ່ງພາຍໃນຄະນະກວດກາພັກແຂວງ ຕະຫຼອດຮອດພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີໄດ້ຮັບຟັງການຂຶ້ນຜ່ານລັດຖະດຳລັດຂອງປະທານປະເທດສະບັບເລກທີ 319 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ເພື່ອຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດສາດປະຊາທິປະໄຕ ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງເປັນທານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ສຳລັບພະນັກງານລັດຖະກອນປະຈຳການ ແລະ ບຳນານ ຄະນະກວດກາພັກແຂວງ ທີ່ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ລວມທັງໝົດມີຈຳນວນ 15 ທ່ານ, ຍິງສາມທ່ານ, ໃນນີ້ພະນັກງານບຳນານສາມທ່ານ, ຍິງໜຶ່ງທ່ານ ແລະ ພະນັກງານລັດຖະກອນປະຈຳການ 12 ທ່ານ, ຍິງສອງທ່ານ. ໃຫ້ກຽດຂຶ້ນປະດັບມອບຫຼຽນກາລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນຜູ້ປະຈຳການ ແລະ ບຳນານໃນຄັ້ງນີ້ ໂດຍແມ່ນທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ. ພ້ອມນີ້ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ ສະບັບເລກທີ 466 ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນອອກພັກການ ຮັບອຸດໜູນບຳນານປະຈຳງວດ 3 ປີ 2026. ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີ ອະນຸມັດໃຫ້ທ່ານນາງ ກຽວວິໄລ ບຸນໂຮມ ຮອງປະທານກວດກາພັກແຂວງ ອອກພັກການ ຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2026 ເປັນຕົ້ນໄປ, ພ້ອມທັງມອບໃຫ້ພະແນກການ, ຂະແໜງການທີ່ກ່ຽວຂ້ອງ ປະຕິບັດນະໂຍບາຍອຸດໜູນໃນດ້ານຕ່າງໆ ຕໍ່ກັບຜູ້ກ່ຽວຕາມລະບຽບການທີ່ວາງໄວ້.